ໂອ້ ປາດໂທ້ ໄປທາງໃດເບິດແລ້ວພີ່ນ້ອງເອີຍ ອັນນີ້ເນາະ. ຕົ້ນໄມ້ບັກໃຫຍ່ຫາຍໄປໃນພິບຕາເນາະ. ມາທີ່ນີ້ບໍ່ເຫັນພີ່ນ້ອງເອີຍ. ທາງອ້າຍໝູພ້ອມດ້ວຍອັນເຈົ້າຂອງດິນເພິ່ນເນາະ ໄດ້ປີ້ນກາຍທຳລາຍລົງມາຮຽບຮ້ອຍວ່າຊັ້ນພີ່ນ້ອງເອີຍ. ປາດໂທ້ ແປນສະຫວ່າງບາດນີ້ພີ່ນ້ອງເອີຍເນາະ. ຮ້ອນຄັກປານຫຍັງບາດນີ້. ນີ້ເດ້ພີ່ນ້ອງເອີຍເນາະ ຫຼັກອັນແດນເພິ່ນເນາະ ແດນດິນເພິ່ນວ່າຊັ້ນຊະພີ່ນ້ອງເອີຍ. ໄປເອີດເຕີດບໍ່ເຫັນເລີຍມື້ນີ້ພີ່ນ້ອງເອີຍເນາະ. ເອົາ ກະພີ້ແຫຼະ ມື້ນີ້ພີ່ນ້ອງເຂົ້າມາຢ້ຽມມາຢາມຖາມຂ່າວເບິ່ງທາງອ້າຍໝູກ່ອນພີ່ນ້ອງເອີຍເນາະ. ມື້ກ່ອນນີ້ທາງບ່າວຈັນໄດ້ສັ່ງດິນບລັອກກັບປູນມາໃຫ້ເນາະ ບໍ່ໄດ້ມາເບິ່ງເດີພີ່ນ້ອງເອີຍເນາະ. ກະມາທີ່ນີ້ ປາດໂທ້ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ພໍ້ກັນບັນຍາກາດຕອນທ່ຽງພີ່ນ້ອງເອີຍ. ໂອ້ຍ ຮ້ອນຄັກຮ້ອນແນ່ມື້ນີ້ເນາະ ແດດແຈະແດດແຈ້ງພີ່ນ້ອງເອີຍ ຮ້ອນຫຼັງປ່ຽງໆເນາະພີ່ນ້ອງເອີຍ. ກະບໍ່ມີຕົ້ນໄມ້ຕົ້ນຕອກແບບນີ້ກະລຳບາກແດ່ໜ້ອຍໜຶ່ງເນາະ ເພາະວ່າຂາດອົກຊີເຈນຈາກຕົ້ນໄມ້ພີ່ນ້ອງເອີຍເນາະ. ກະອາໄສໃຕ້ກ້ອງຕາລ່າງເຮືອນນີ້ແຫຼະວ່າຊັ້ນຊະ. ໂອ້ ໄກ່ກາເພິ່ນກະຮ້ອນເຊົາວາກວາກຢູ່ແລ້ວນີ້ພີ່ນ້ອງເອີຍເນາະ. ເບິ່ງ ແຕ່ວ່າມັນກະເຢັນຢູ່ ແຕ່ວ່າເພາະວ່າອັນເອົາອັນສັງກະສີຢູ່ເທິງພີ່ນ້ອງເອີຍ ເຮັດອັນວ່າປົກອັນວ່າຫຼັງຫຍ້າເລີຍວ່າຊັ້ນຊະ. ນີ້ເນາະ ອັນນີ້ແຫຼະທີ່ບ່າວຈັນສັ່ງມາມື້ວານມື້ກ່ອນພີ່ນ້ອງເອີຍເນາະ. ກະຍັງບໍ່ທັນໄດ້ລົງມືເຮັດ ລາວກະໄດ້ຫຼາຍວຽກຫຼາຍງານພີ່ນ້ອງເອີຍເນາະ. ເຂົ້າໃຈລາວຢູ່ທາງນີ້ກະໄດ້ ທາງແມ່ເພິ່ນວ່າຢາກໃຫ້ເຮັດອັນນີ້ແຫຼະ ມາກໍ່ເປັນໜອງປາວ່າຊັ້ນພີ່ນ້ອງເອີຍ. ໂອ້ ຜັກຫຍ້າຫາຫຸ່ນເນາະ ມັນຕາຍເບິດແລ້ວພີ່ນ້ອງເອີຍ ມັນແດດເນາະ. ເບິ່ງປູນປີນເພິ່ນກະເອົາມາຮຽບຮ້ອຍເນາະ ປູນເນາະ ເອົາມາແລ້ວພີ່ນ້ອງເອີຍເນາະ. ໂອ້ ເພິ່ນເຮັດຫຍັງກໍ ມ້າງເຄື່ອງຈັກກົນເພິ່ນບໍ່ ມື້ກີ້ນີ້ ກຸລຸກກຸກກົ້ວຢູ່ທາງນີ້ເນາະ. ເພິ່ນອັນນະ ຮານແຕ່ມື້ໃດກໍເອື້ອຍ ກໍຕົ້ນໄມ້ນີ້? ໂອ້ຍ ມື້ຊ່ວງວັນທີ 5. ພີ່ນ້ອງເອີຍເນາະ ແບບເສກເບິດຈັກໂຊໄປນີ້. ແປງມື້ວານມື້ນີ້. ໂອ້ ແມ່ນສາມມື້ແລ້ວແປງຈັກ. ອ່ະ ສະບາຍດີເດີເນາະ ສະບາຍດີ ສະບາຍດີ. ອ້າວ ບໍ່ໄດ້ເຫັນອ້າຍໝູແຕ່ດົນເດ້ພີ່ນ້ອງເອີຍເນາະ ສະບາຍດີ. ໂອ້ ມືກຳລຳມອງເດ້ພີ່ນ້ອງເອີຍເນາະ ດິ້ນກັບເຄື່ອງຈັກເຄື່ອງກົນ. ໂອ້ ເປັນນີ້ໃດ ເປັນນີ້ໃດເນາະ ມັນເປັນຫຍັງກໍມ້າງຄັກມ້າງແນ່ແທ້ນີ້. ຕັດໄມ້ແລ້ວມັນເພ ມັນເພແລ້ວບໍ່ມີອັນຈັກ ອັນຕັດໄມ້ອອກຈາກທາງເພິ່ນນີ້ນະ ກໍເລີຍ ໂອ້ ແປງຈັກກ່ອນວ່າ. ວ່າຊິຜ່າບໍ່? ໂດຍ. ຜ່າອັນເປັນແປ້ນເປັນອັນນັ້ນໄວ້ເນາະ. ໂດຍ ຜ່າເຮັດເປັນເສັ້ນໄວ້. ໂອ້ ຜ່າກໍໄດ້ເທົ່ານັ້ນແຫຼະ ພໍດີຈັກເພກ່ອນ ບໍ່ທັນແລ້ວຊ້ຳ ເລີຍແປງຈັກ. ໄປເນາະ ອັນນັ້ນນີ້ເພິ່ນເອົາມາແຕ່ດົນເຕີບແລ້ວບໍ່ ອັນວ່າອັນນີ້? ທາງອັນບ່າວຈັນສັ່ງມານີ້ ເພິ່ນເອົາມາໃຫ້ຕັ້ງແຕ່ມື້ນັ້ນພຸ້ນບໍ່? ດົນເຕີບ. ໂດຍ ມື້ບ່າວຈັນມາມື້ນີ້ ມື້ນີ້ມື້ອື່ນເພິ່ນກໍເອົາມາສົ່ງ. ປູນກັບອັນວ່າດິນບລັອກເນາະ. ໂດຍ. ນັບເບິ່ງເດີ ໜ້າຊິພໍຢູ່ດອກ ຄຳວ່ານັ້ນມີແຕ່ອັນຕອນທີ່ເຈົ້າວ່າງໆພຸ້ນແຫຼະເນາະ. ກໍວ່າຊິແລ້ວອັນນັ້ນແລ້ວ ອັນນີ້ຊິເລີ່ມຕົ້ນກໍ່ພຸ້ນ ຈັກມັນແນວໃດເປັນແນວໃດ ອັນນັ້ນກໍປະບໍ່ໄດ້ເບິດນີ້. ຈັກກໍເພິ່ນມາສໍ້ມາເພ. ຈັກຊິເຮັດແນວໃດຊະພີ່ນ້ອງເອີຍເນາະ ຄ່ອຍເຮັດຄ່ອຍອັນນັ້ນໄປນີ້ແຫຼະອ້າຍເນາະ. ເຮັດນີ້ໄດ້ຊະ ມັນຮ້ອນມັນແດດເນາະ ໄປຫຼາຍຄົນກໍວ່າບັກອອກແລ້ວ ໂອ້ຍ ມັນຊິໄປຊົນຮົ່ມຢູ່ໃສລະບາດນີ້ວ່າຊັ້ນ. ບໍ່ບັກກໍຢ້ານ ເນາະ ຢ້ານຍາມຟ້າຍາມຝົນນັ້ນແຫຼະ ຢ້ານມັນລົມເດ້ພີ່ນ້ອງ ຊ່ວງມັນລົມນີ້ ໂອ້ຍ ເນາະ ເຮົາບໍ່ຮູ້ແຫຼະ. ມີແຕ່ນີ້ແຫຼະ ບົວລະບັດເອົາຕົ້ນໝາກມ່ວງນີ້ແຫຼະໃຫ້ມັນໃຫຍ່ບາດນີ້ ມັນຈັ່ງເປັນຮົ່ມ. ພາກັນກິນເຂົ້າກິນນ້ຳແລ້ວບໍ່ເອື້ອຍ? ກິນແລ້ວ. ມີໄປສັງກິນມື້ນີ້? ໂອ້ຍ ປ້າເພິ່ນມາຢາມ ເອົາຊີ້ນແຫ້ງເອົາຫຍັງມາໃຫ້. ໂອ້ ປ້າຢູ່ບ້ານນັ້ນພຸ້ນບໍ່? ໂດຍ. ໂອ້ ເພິ່ນມາອັນຢ້ຽມ. ໂດຍ ມາຢາມ ມື້ວານມື້ກ່ອນນີ້ເພິ່ນເອົາຊີ້ນແຫ້ງເອົາປາເອົາຫຍັງມາໃຫ້ປ້າຝາກ. ເປັນຄັ້ງແລກເດ້ເນາະ ທີ່ວ່າເພິ່ນມາເນາະ. ໂດຍ. ໂອ້ ຄືວ່າບໍ່ໄດ້ເຫັນມາແຕ່ເຫິງວ່າຊັ້ນເດ້ເນາະ ເພິ່ນກໍໄດ້ເນາະ. ໂອ້ຍ ບໍ່ປູກໍໄດ້ດອກເອີຍເນາະ. ເບິ່ງວ່າໄປກິນບໍ່ຢູ່ເຊົາ. ຄັ້ງແລກເພິ່ນກໍມາແລ້ວເນາະ. ໂດຍ. ໂທ້ ເປັນຫຍັງເລີຍ ພໍໄດ້ຊົນຢູ່ຕາລ່າງພີ້ ມັນຈັ່ງເຢັນແດ່ເນາະ ພໍໄດ້ນັ່ງ ພໍໄດ້ອັນນັ້ນ ພີ່ນ້ອງເອີຍ. ຄຳຢູ່ເທິງເຮືອນມັນກໍຢາກຮ້ອນໆເດ້ນີ້ເນາະ. ເສຍເທົ່າວ່າມັນຕາລ່າງເຮືອນບໍ່ສູງປານໃດ ພີ່ນ້ອງເອີຍເນາະ ພໍດີກົ້ມໜ້ອຍໜຶ່ງ. ອັນບໍ່ໄດ້ໄປອັນຮັບຈົງຮັບຈ້າງບໍ່ຊ່ວງນີ້? ບໍ່ ໄປບ້ານມາບາງເທື່ອໄປເລື່ອຍໄມ້ເລື່ອຍຫຍັງ ເລື່ອຍເລັກນ້ອຍ ແລ້ວກໍກັບມາ. ກັບມາກໍມາຕັດໄມ້ຕໍ່ ພໍດີແມ່ເພິ່ນວ່າ ພໍ່ຈັນວ່າໃຫ້ກໍ່ອັນນີ້ວ່າ ພໍດີມັນກະເທີນຕັດໄມ້ຫັ້ນແລ້ວ ກໍກະວ່າຊິເລີ່ມຕົ້ນກໍ່ບັດ. ບໍ່ທັນໄດ້ເຮັດຫຍັງຊ້ຳ. ແລ້ວຄ່ອຍເຮັດໄປນັ້ນແຫຼະເນາະ ພີ່ນ້ອງເນາະ ແລ່ນພຸ້ນແລ່ນພີ້ນຳນັ້ນແຫຼະ ເພາະວ່າຊິເອົາແຕ່ໂຕນີ້ກະ ມັນກະຖິ້ມໂຕອື່ນນຳເນາະ ຄ່ອຍເຮັດໄປ ເພາະວ່າມັນກະບໍ່ໄດ້ວ່າບັງຄັບວ່າໃຫ້ເຮັດແລ້ວເທົ່ານັ້ນເທົ່ານີ້ດອກ ພີ່ນ້ອງເອີຍເນາະ. ກໍມີແຕ່ວ່າເຮັດໄປ ເຮັດຄ່ອຍຕາມປົກກະຕິຄຸນເຈົ້າຫັ້ນແຫຼະເນາະ ມື້ໃດວ່າງກໍເຮັດ ມື້ໃດມີງານກໍໄປຫັ້ນນະເນາະ. ແມ່ເພິ່ນກໍບໍ່ໄດ້ວ່າບັງຄັບວ່າໃຫ້ເຮັດອັນນັ້ນແລ້ວກ່ອນ ອັນນີ້ກ່ອນເນາະ ພີ່ນ້ອງເນາະ. ກໍເຮັດຕາມປົກກະຕິຄຸນເຈົ້າສະດວກເນາະ ມາຢ້ຽມມາຢາມເບິ່ງມື້ນີ້ກໍໄດ້ ເພາະວ່າຢ້ານວ່າເພິ່ນບໍ່ໄດ້ມາສົ່ງວ່າຊັ້ນຊະເນາະ. ມາຮຽບຮ້ອຍແລ້ວເນາະ. ເພິ່ນມາສົ່ງເພິ່ນເນາະ. ເປັນທີ່ໄດ້ນ້ຳໃນໄດ້ສະອາຍເນາະ ພາມາຍ່າງເບິ່ງຢູ່. ນ້ຳເພເລີຍ. ເພແຫຼະ ເຮັດໄດ້ບາດນີ້ ມາເບິ່ງຢູ່ຫັ້ນ ຕົ້ນໄມ້ຕົ້ນຕອກພີ້ເນາະ. ໂຕ ນ້ຳເພ. ໂດຍ. ເຮັດໄດ້ສະບາດນີ້ ມັນຊິເປັນອັນໃດ ໄດ້ອາບນ້ຳອາບໃນຢູ່ບໍ່ບາດນີ້ເນາະ? ໄປຕັກນ້ຳພວກອັນນັ້ນແຫຼະ. ໂອ້ ບໍ່ ນ້ຳເພິ່ນບໍ່ທັນໄດ້ແປງໄວ້ ຍັງງົວນຳໄມ້ອັນນັ້ນແລ້ວ ໄມ້ສັກທາງເພິ່ນບໍ່ທັນໄດ້ເຮັດຫຍັງ. ກະໄວ້ແລ້ວໄມ້ແລ້ວຕອກອີກ ຈຶ່ງກໍແປງ. ຈັ່ງພໍແລ້ວ ມັນຈັ່ງອັນ ຜັກຫຍ້າຫາຫຸ່ນລາວມັນຕາຍເນາະ. ໂດຍ. ມັນບໍ່ມີນ້ຳຫົດເດ້ພີ່ນ້ອງເອີຍ. ມັນພອຍມັນຫຼຸດບໍ່? ມັນທໍ່ນ້ອຍມັນຫັກລົງເລີຍ. ຕາຍ ຄືບໍ່ບອກອັນຊ່າງເພິ່ນມາອັນເຮັດໃຫ້ຈັບເຈືອແດ່? ແລ້ວ ແລ້ວຊິຄ່ອຍເຮັດເອົາ. ພໍເຮັດເປັນຢູ່ບໍ່? ພໍໄດ້ຢູ່ ແປງເທື່ອໜຶ່ງສອງເທື່ອແລ້ວ. ແຕ່ຊຸມເຈົ້າອັນໄປອາບໃສສະນ້ຳໃນບາດນີ້? ກໍອາບນ້ຳອັນສາວພຸ້ນແຫຼະ ນ້ຳສາວນີພຸ້ນແຫຼະ. ໂອ້ ຜູ້ ນຳນັ້ນເພິ່ນຜູ້ ໂດຍ ນຳເອື້ອຍນັ້ນຜູ້ເນາະ. ໂດຍ. ໃຄຢູ່ດອກ ສະໄປຫາອັນຂໍກ່ອນ ແປງ ຄຳແປງໄດ້ກໍແປງເບິດສອງອັນນີ້ແຫຼະອ້າຍເອີຍ. ໂຕນີ້ມັນກໍພໍໄດ້ຫຍຸ້ມປ່ຽນກັນບັດນີ້ເນາະ. ໂດຍ. ຕາຍ ລຳບາກເດ້ພີ່ນ້ອງເອີຍ ບໍ່ມີນ້ຳບໍ່ມີໃນນີ້ເນາະ. ໂຕນີ້ຫັກ. ຫັກຫຼຸດລົງພຸ້ນເລີຍ. ໂດຍ. ມັນກໍເຄີຍຫຼຸດເທື່ອໜຶ່ງແລ້ວ ທໍ່ຊຸມນີ້ກໍເຄີຍຫຼຸດເທື່ອໜຶ່ງແລ້ວ ບ່ອນມັນຫຼຸດນີ້ກໍເອົາຂຶ້ນມາໄດ້ ເອົາຂຶ້ນມາໄດ້ແລ້ວກໍແປງ ແປງເລີຍ ມັນຈັ່ງຫຼຸດໃໝ່ບັດນີ້. ອ້າຍ ພີ່ນ້ອງເອີຍ ບັດນີ້ຫັກ ບໍ່ແມ່ນຫຼຸດບັດນີ້ ຫັກເລີຍ. ກໍວ່າໄດ້ເນາະ ມັນຫຼາຍປີແລ້ວພີ່ນ້ອງເອີຍ ມັນກໍຜ່ອຍໄປຕາມການເວລາເນາະ. ນ້ຳໃນໄກ່ກາກໍຫາບເອົາແລ້ວບາດນີ້ເນາະ. ອົດຫາບແລ້ວກໍບໍ່ໄກປານໃດນີ້. ຂ້າມໄປນີ້ເນາະ. ໂດຍ. ພີ່ນ້ອງເອີຍ ມັນບໍ່ມີຟືນບໍ່ມີໄຟຊິໃສ່ໃດໃສ່ຫຍັງໃຫ້ກໍໄດ້ເນາະ. ໄຟກໍຍັງບໍ່ໄດ້ອອກມາຮອດພີ້ເທື່ອເດ້ພີ່ນ້ອງເອີຍ ເພິ່ນຍັງບໍ່ມາບໍ່ຮອດເນາະ. ຟືນໄຟພຸ້ນແຫຼະ ຫຼາຍຟ້າຫຼາຍປີເພິ່ນຢາກຊິຕໍ່ອອກມາໃຫ້ຢູ່ລະມັ້ງພີ່ນ້ອງເອີຍເນາະ. ອັນວ່າຈັກທີ່ມັນຕິດກັບໄຟໂຊລາເຊວຫັ້ນກະປະມານໝື່ນໜ້ອຍໆ ພຸ້ນແຫຼະພີ່ນ້ອງເອີຍເນາະ ໝື່ນກວ່າບາດ ທີ່ວ່າເປັນແຜງໃຫຍ່ໆ ທີ່ວ່າໄດນ້ຳໄດຫຍັງໄດ້ຫັ້ນນະເນາະ. ແມ່ເພິ່ນກໍຍັງພິຈາລະນາວ່າຊິເຮັດໃຫ້ຢູ່ໂຕນີ້ກໍໄດ້ ແຕ່ວ່າກໍຄ່ອຍເປັນຄ່ອຍໄປເນາະ. ແມ່ເພິ່ນກໍຫຼາຍທາງພີ່ນ້ອງເອີຍ ວ່າຢາກເຮັດອັນນີ້ໃຫ້ຢູ່ເພິ່ນວ່ານະ ຊິເຮັດໂຕນັ້ນຫັ້ນ ແຕ່ວ່າໃຊ້ນຳກັນນີ້ແຫຼະເນາະ ໃຫ້ຊຸມເຈົ້າໃຊ້ນີ້ແຫຼະ. ໂດຍ. ໃຊ້ ແລ້ວກະເພິ່ນວ່າຊິໃຫ້ເຮັດຄອງສາຍໄກ່ຫັ້ນບາດແຫຼະ ໃນອະນາຄົດເນາະ ໃຫ້ອ້າຍເພິ່ນຂຸດ ເພິ່ນຊິຈ້າງວ່າຊັ້ນພີ່ນ້ອງເອີຍ. ທາງອັນວ່າແມ່ນ້ອງນັ້ນເພິ່ນບອກຫຼືບໍ່? ບອກຢູ່ບໍ່? ບອກຢູ່ ເພິ່ນວ່າ ກໍຍັງວ່າມັນຫຍຸ້ງແລ້ວ ໄມ້ບໍ່ທັນໄດ້ເຮັດຫຍັງ. ແລ້ວໄມ້ຍັງຊິເຮັດ. ໂດຍໆ ເອົາໄປທີລະຢ່າງກ່ອນເນາະພີ່ນ້ອງ ມັນເຮັດຫຼາຍຢ່າງຫຼາຍແນວຫຼາຍກໍເມື່ອຍເດ້ ວ່າແລ້ວກໍໄດ້ເນາະ. ລຳພັງຫາຫຍຸ້ມນ້ຳຫຍຸ້ມໃນນີ້ກໍພໍແຮງແລ້ວນີ້ເນາະ. ໂອ້ຍ ຮ້ອນເດ້ພີ່ນ້ອງເອີຍເນາະ. ຕາຍບໍ່ເປັນຕາຍໄປທາງໃດເດ້ອັນນີ້. ຊົນຢູ່ຮົ່ມຢູ່ເງົາກ່ອນເດີເນາະ ແດດອ່ອນແດດນາຍກ່ອນ ຈັ່ງພາກັນເຮັດຢູ່ເຮັດກິນກໍໄດ້. ໄກ່ກາກໍຂັງໄວ້ຕະຫຼອດເນາະອ້າຍເນາະ ບໍ່ໄດ້ປ່ອຍເນາະ. ໂດຍ. ໂອ້ ພີ່ນ້ອງເອີຍ ເຂົ້ານ້ຳຊຳປາຍັງມີຢູ່ບໍ່? ມີຍັງພໍໄດ້ຢູ່ບໍ່? ບໍ່ມີປານໃດແຫຼະ. ບໍ່ມີແຫຼະຕິ. ບໍ່ຈັນຊື້ມາໃຫ້ນີ້ກໍໝົດ. ບໍ່ຈັນຊື້ມາໃຫ້ ເບິດສີ່ ບໍ່ຈັນເພື່ອມື້ອື່ນ. ຕາຍ ພີ່ນ້ອງເອີຍ ເຮັດຈັ່ງໃດລະບາດນີ້? ມື້ນີ້ເພິ່ນຍັງບໍ່ທັນ. ສອງມື້ສາມມື້ແປງຈັກ. ຈັກຄືຈັກຫ້າງຈັກເພ ຍຶດມາແປງ. ພໍໄດ້ຊອຍ ພໍໄດ້ຜ່າໄມ້ນີ້ເນາະ. ມັນໄດ້ຫັກລົງຕັນທາງແລ້ວ ເພິ່ນໄປດຶງບໍ່ມື້ນັ້ນ ພາກັນເຮັດນີ້ໃດ? ໂອ້ຍ ແລ້ວຄ່ອຍຜ່າອອກຂຶ້ນມາແລ້ວພີ່ນ້ອງມັນ. ລົງໄປພຸ້ນເນາະ ມັນຫັກເນາະ. ທັບລົງໄປທາງພຸ້ນເລີຍ. ໂຕ ໄມ້ອັນນີ້ກໍເຮັດຫຍັງໄດ້ແດ່ອ້າຍນີ້ເນາະ? ໂອ້ ດີ ໄມ້ນີ້ແຂງຄັກ. ເອື້ອຍບໍ່ຢາກເຂົ້າ ແລ້ວກໍເຮັດໄມ້ເສັ້ນໄມ້ຫຍັງງາມ. ຜ່າໄວ້ແລ້ວກໍໄວ້ ກະຊິຊ່ວຍໄມ້ເສັ້ນ. ຜ່າປະແລ້ວຊ່ວຍບໍ່ໄດ້ ຊ່ວຍບໍ່ຮູ້ຈັກ. ຜ່ານີ້ຜ່າໃຫ້ເພິ່ນບໍ່ ຄືອັນເພິ່ນປັນກັນກັບເພິ່ນ? ວ່າແລ້ວເພິ່ນເຈົ້າຂອງໄວ້ ເພິ່ນກໍບໍ່ໄດ້ວ່າຫຍັງເນາະ ມີແຕ່ວ່າເຮົາຢາກຜ່າກໍຜ່າໄວ້ຫັ້ນແຫຼະ ມັນບໍ່ຜ່າມັນກໍຍໍບໍ່ແພ້ເດ້. ຄັນເຮົາຊິຕັດເຮັດສັ້ນໆ ມັນກໍຊິໄດ້ໄມ້ຫັ້ນນະ. ໂດຍໆ ກໍເລີຍຜ່າເປັນໄມ້ເສັ້ນໄວ້ວ່າ. ແຕ່ເພິ່ນກໍບໍ່ໄດ້ເວົ້າຫຍັງເນາະ ເພິ່ນກໍຜ່າໂລດວ່າ ຄັນຂອງເຮົາຫັ້ນ ຄັນໂຕໃດມັນເປັນຫຼັກຮົ້ວ ກໍຕັດຫຼັກຮົ້ວໄວ້ໃຫ້ເຮົາ ເພິ່ນວ່າແນວນີ້ນະ. ກໍເລີຍໂຕມັນໃຫຍ່ກໍເລີຍຜ່າໄວ້ ກໍຊິຕັດສັ້ນໆ ມັນກໍຊິໄດ້ໄມ້. ເລີຍຜ່າໄມ້ເສັ້ນໄວ້ ອະນາຄົດບາງເທື່ອມີຜູ້ຢາກໄດ້ ມີຜູ້ຫຍັງຫັ້ນນະ. ໂດຍໆ ເອົາເນາະ ເຮັດຈັດການເອົາແຫຼະ ສາຊຸມເຈົ້າພີ່ນ້ອງເອີຍ. ເຮັດໄດ້ສະບາດນີ້ ເຂົ້ານ້ຳຊ້ຳປາກໍບໍ່ໄດ້ຊື້ມາໃຫ້ຊ້ຳຮອບນີ້ເນາະ. ມີແຕ່ຊື້ແຕ່ແນວກິນອັນນີ້ພີ່ນ້ອງເອີຍ. ມາຫິ້ວອອກກ່ອນ ມາຫິ້ວອອກຢູ່ຫ້ອງນີ້. ຊື້ແຕ່ໝາກແຕງກັບຂະໜົມມາຕ້ອນນ້ອງນ້ອຍເພິ່ນ. ຮ້ອນຄັກ. ເອົາໝາກແຕງ ເອົາແຕງ. ເດີ ໄປພຸ້ນແຫຼະ ເຂົ້າຮົ່ມພຸ້ນແຫຼະ ໄປ ພີ່ນ້ອງເອີຍ. ບໍ່ໄດ້ຊື້ນັ້ນມາ ບໍ່ໄດ້ຊື້ເຂົ້າມາໃຫ້ລາວເນາະ. ລຳບາກເລີຍພີ່ນ້ອງ ບໍ່ມີໄຮ່ມີນາເຮັດເນາະ ຕ້ອງໃຊ້ເຂົ້າເລີຍພີ່ນ້ອງ ແຕ່ລະມື້ກໍໄດ້. ອັນເລື່ອງນັ້ນແຫຼະອ້າຍ ເລື່ອງອັນສຳມະໂນຄົງສຳມະໂນຄົວເດ້ ໄດ້ຖາມເພິ່ນຢູ່ບໍ່? ຍັງບໍ່ທັນໄດ້ຖາມ ເພາະວ່າກໍເບິ່ງລູກມາກ່ອນ ເພາະເພິ່ນລູກກໍໃກ້ຊິມາແລ້ວ ເພິ່ນຊິໄປຖາມເພິ່ນກ່ອນ. ເພິ່ນຖາມເພິ່ນ ເພິ່ນກໍຍັງຮູ້ຢູ່ແມ່. ລອງຖາມເບິ່ງເພິ່ນເນາະ ເວົ້າເທົ່າໃດ ດຽວອັນແມ່ເພິ່ນວ່າຢາກຮູ້ນະພີ່ນ້ອງ ຄຳວ່າມັນອັນນັ້ນນະ ແມ່ເພິ່ນກໍຊິຝາກເງິນມາໃຫ້ ພໍໄດ້ເຮັດໂຕນີ້ແຫຼະວ່າຊັ້ນເນາະ ສຳຄັນ ຊິໄປທາງໃດທາງໃດກໍພໍໄດ້ມີໃບປຸກຫຼັງນີ້ ມັນກໍງ່າຍເນາະ. ໂດຍ ເຮັດວຽກເຮັດງານບໍ່ ຫຼືວ່ານັ້ນ ກໍເຄີຍໄປເທື່ອໜຶ່ງແລ້ວ ໄປຫາເພິ່ນເທື່ອໜຶ່ງ ເພິ່ນກໍເວົ້າ ເພິ່ນວ່າເພິ່ນຊິເຮັດອີ່ຫຼີກໍ ມັນກໍຊິໄດ້ກໍ່ກ່ຽວທາງບ້ານເພິ່ນແຫຼະ ບ້ານໜອງສະພັງເພິ່ນແຫຼະ ເພິ່ນວ່ານະ. ຕາມທີ່ວ່າ ຫຼັກໆແລ້ວກໍໃຫ້ມັນຖືກທາງນັ້ນພຸ້ນເນາະ. ໂດຍ ໃບຍົກຍົງຍ້າຍ ເພິ່ນວ່າ ຕາມເພິ່ນເວົ້າ ຢູ່ທາງປີເຮົາຕາມໄປຫາເພິ່ນເທື່ອໜຶ່ງແລ້ວ ໄປແບບຢາກຮູ້ລາຍລະອຽດຫັ້ນແຫຼະ ກໍເລີຍໄປຖາມເບິ່ງ. ໂດຍ ເພິ່ນກໍແນະນຳມາແນວນັ້ນວ່າ ອັນວ່າຊິເຮັດອີ່ຫຼີມັນຕ້ອງເລີ່ມຕົ້ນມາຈາກບ້ານໜອງສະພັງພຸ້ນ ເພິ່ນວ່າ. ທາງຄ່າໃຊ້ຈ່າຍນີ້ກໍຊິບໍ່ຫຼາຍປານໃດດອກ ເພິ່ນວ່າ ຄັນວ່າທາງໜອງສະພັງເພິ່ນເຮັດໄດ້ ເພິ່ນຫາກອັນໄດ້ໃບຫຍັງກໍເພິ່ນວ່າ ໃບຍົກຍ້າຍ ໃບຫຍັງກໍ ໃບຢັ້ງຢືນ ເພິ່ນ ມື້ນັ້ນນະບໍ່ຖືກວ່າ ເພິ່ນວ່າຢາກໄດ້ໃບຢັ້ງຢືນ ໃບຢັ້ງຢືນໃນບ້ານບໍ່? ຢາກໄດ້ໃບຢັ້ງຢືນໃນບ້ານ ແລ້ວບັດນີ້ໃບຢັ້ງຢືນບຸກຄົນຫັ້ນນະ. ເຮັດໃໝ່ ເພາະວ່າຄືເຮົາເອງນີ້ກໍເພິ່ນວ່າກໍຮູ້ແລ້ວວ່າຄົນບ້ານເກີດເມືອງນອນຢູ່ໜອງສະພັງ ແຕ່ວ່າເວົ້າກ່ຽວກັບລູກກັບເມຍ ທາງພຸ້ນເພິ່ນເລີຍໄດ້ທັງກ່ຽວກັບທັງລູກທັງເມຍນີ້ນະ ແຕ່ວ່າເພິ່ນກໍບໍ່ກ່ຽວດອກກັບຢູ່ບ້ານ ຢູ່ບ້ານເກົ່າ ບ້ານຫຼວງພະບາງ ເພິ່ນກໍບໍ່ກ່ຽວ. ເພິ່ນວ່າບໍ່ ແຕ່ຂໍໜອງສະພັງຢັ້ງຢືນວ່າ ອັນເປັນຜົວເມຍກັນແທ້ ມາໄດ້ມາເຮັດມາສ້າງຢູ່ໜອງສະພັງນີ້ແທ້ ມັນກໍໄດ້ ເພິ່ນວ່ານະ. ເຮັດໄດ້ຊັ້ນເນາະ ເມືອຄົ້ນຄວ້າທາງນັ້ນອີກເນາະ. ໂດຍ ຄັນໄດ້ມີໂອກາດໄດ້ກັບເມືອພຸ້ນກໍໂອ້ລົມນຳທາງນາຍບ້ານທາງນັ້ນຕື່ມ ໂດຍ ວ່າອອກໃບຢັ້ງຢືນໃຫ້ທັງລູກທັງເມຍນີ້ວ່າເປັນຜົວເປັນເມຍທາງນີ້ແທ້ຫັ້ນແຫຼະເນາະ. ໂດຍ ກໍມາຍື່ນໃຫ້ເພິ່ນຕໍ່ອີກພີ່ນ້ອງ. ຕາມໄປຫາເພິ່ນ ເພິ່ນກໍວ່ານັ້ນ ຄືເພິ່ນວ່າມັນໄດ້ໃບອັນນັ້ນກໍຊິໄດ້ ເພິ່ນວ່າ. ໄປຫາເພິ່ນເທື່ອໜຶ່ງແລ້ວ ວ່າບໍ່ໄດ້ໄປກໍໄປເທື່ອໜຶ່ງແລ້ວ. ເອີຍ ໄປຖາມລາຍລະອຽດກ່ຽວກັບຊຸມຄົວ ຫຼືວ່າລູກຢາກໄດ້ແຮງ ກໍວ່າລູກເຮົາກໍຢາກໄດ້ຄືກັນແຫຼະ. ເພາະວ່າມັນກໍໄປເຮັດວຽກໄກນີ້ ກໍທຸກຍາກ ກໍຢາກໄດ້. ເພິ່ນຊິມາບໍ່? ລູກເພິ່ນຊິມາວັນທີ 20. ຊິແລ່ນລົງມາພີ້ເນາະ. ໂດຍ ບອກເພິ່ນແລ້ວບໍ່? ເພິ່ນກໍຄືຊິຈັກໄດ້ດອກເນາະ ວ່າຢູ່ນີ້ເນາະ. ຮູ້ແລ້ວ. ມາແລ້ວແວະໄປລັດເອົາເພິ່ນຢູ່ນີ້ ຢູ່ຕະຫຼາດນີ້ພີ່ນ້ອງ. ເພິ່ນບໍ່ສະບາຍມື້ວານ ວ່າໄປໃສ່ສະໂລມ. ຢາກເຮັດກາງຄືນ ເປັນອຶດນອນ ເມື່ອຍເດ້ກາງຄືນເນາະ ວຽກເຮັດງານກັບພີ່ນ້ອງເອີຍ. ເອົາ ມາຮອບນີ້ກໍບໍ່ໄດ້ເອົາເຂົ້າ ດຽວມື້ໜ້າມື້ໃນດຽວຊິຊື້ເຂົ້າມາໃຫ້ເດີອ້າຍເດີ. ໂດຍ ໂດຍ. ມາຮອບນີ້ມາຢ້ຽມມາຢາມເບິ່ງກ່ອນ ມາຫາພໍ່ຕູ້ປຸ່ນຢູ່ນີ້ ກໍເລີຍແວະມາຢ້ຽມເບິ່ງກ່ອນວ່າ. ໂດຍ ໂດຍ. ພີ່ນ້ອງເອີຍເນາະ ໃຫ້ອ້າຍເພິ່ນເຮັດຫຍັງຢູ່ເດ້ຊ່ວງນີ້ວ່າຊັ້ນ ກໍເລີຍແວະມາຢ້ຽມເບິ່ງ. ເຮັດໂລຍ ແລ້ວຕັດອ້ອຍແລ້ວກໍແລ້ວ. ເລີຍຈັ່ງວ່າ ນ້ອງສະພັງກໍຍັງມີວຽກ ວຽກເຮັດແນວໃດ ກອງຖ່ານຢູ່ໂຮງງານນີ້. ຢູ່ພີ້ບັດບໍ່ມີເນາະ ຫາວຽກຍາກ ຊິເຮັດຈັ່ງໃດບາດນີ້ພີ່ນ້ອງເອີຍເນາະ. ຄ່ອຍເບິ່ງຄ່ອຍຫຍັງໄປແຫຼະອ້າຍເອີຍເນາະ ເຮັດນີ້ໄດ້ຊັ້ນ. ໄປໝູ່ຢູ່ໄດ້ ເຮົາກໍຢູ່ໄດ້ຢູ່. ໝູ່ກໍຍັງບໍ່ແມ່ນມີແຕ່ເຮົາເດ້ຢູ່ແຖວນີ້ເນາະ ກໍຈັກຊິເຮັດຈັ່ງໃດແຫຼະພີ່ນ້ອງເອີຍ. ໝູ່ກໍຍັງຢູ່ໄດ້. ລອງຫາເບິ່ງນີ້ແຫຼະເນາະ ວຽກງານ ມັນບໍ່ແພ້ເຮົາດອກພີ່ນ້ອງເອີຍ ຕິແຕ່ວ່າຄຳບໍ່ເລື່ອງວຽກເລື່ອງງານເນາະ. ໂດຍ. ຂໍໃຫ້ແຕ່ມີແຕ່ເຂົ້າແຕ່ນ້ຳກິນຢູ່ນີ້ແຫຼະພີ່ນ້ອງເອີຍເນາະ. ຍາກຢູ່ເດ້ ເພາະວ່າຫາກຊິໄດ້ເມືອເຮັດນາຢູ່ປີນີ້ຕິ. ບໍ່ໄດ້ເມືອດອກ ເບິ່ງເພິ່ນກໍຊິຊອກເຮັດນຳພີ່ນຳນ້ອງ ຕົວນີ້ຄັນມີບໍ່ມີກໍເພິ່ນພາເຮັດຫຍັງກໍຊິໄດ້ເຮັດອັນນັ້ນແຫຼະ. ສີດຢົງສີດຢາໄປຊັ້ນແຫຼະ ເພາະວ່າຊ່ວງນັ້ນຕາມເບິ່ງໝູ່ເບິ່ງຄູ່ແຖວບ້ານ ວ່າຊ່ວງນັ້ນມັນກໍເປັນຊ່ວງເຂົາເລັ່ງສີດຢາເດ້. ສ່ວນຫຼາຍກໍບໍ່ໄດ້ເຮັດນາ ເບິ່ງກໍບໍ່ຈັກໄດ້ວ່າມັນບໍ່ທັນຮອດ ມັນຊິວ່າໄດ້ ເນາະ ພີ່ນ້ອງເນາະ. ຫາຮັບຈ້າງເອົາຢູ່ພີ້ກັນເນາະ ລຳໄຮ່ລຳນາຫັ້ນແຫຼະ ເພິ່ນມາຮັບເອົາແຖວນີ້ກໍໄປ. ເມືອແມ່ເພິ່ນມີຜູ້ຢູ່ເຮືອນ ມັນໄດ້ມາແຫຼະເນາະ ມັນໄດ້ມາແລ້ວເພິ່ນຊິແລ່ນກັບແລ່ນເມືອ ແລ່ນໄປແລ່ນມາຍາກແຫຼະພີ່ນ້ອງເອີຍ. ມັນໄດ້ຕັ້ງຫຼັກປັກຖານຢູ່ແຫຼະ ທາງນີ້ກໍໄດ້. ໝູ່ເພິ່ນຢູ່ ເພິ່ນກໍຍັງຢູ່ໄດ້ ລອງເບິ່ງ ເນາະ. ເອົາ ພີ່ນ້ອງເອີຍເນາະ ດຽວຊິຊ່ອຍອີກແຮງໜຶ່ງດອກ ເລື່ອງແນວຢູ່ຂອງກິນພີ່ນ້ອງເອີຍເນາະ. ມື້ໜ້າມື້ໃນເດີອ້າຍເດີ ຊິມາຢ້ຽມໃໝ່ອີກເດີ. ໂດຍ ໂດຍ. ມື້ນີ້ ເອົາ ລາກ່ອນມື້ນີ້ເນາະ. ສະບາຍດີເດີເອື້ອຍເດີ ສູ້ໆ ສູ້ໆເດີພີ່ນ້ອງເອີຍເນາະ. ມື້ໜ້າ ໃຫຍ່ມາຢ້ຽມມາຢາມ ເດີ ທີ່ວ່າມາຢ້ຽມມາຢາມລູກຫຼານເນາະ ລູກເຕົ້າ ບໍ່ໄດ້ປະບໍ່ຖິ້ມ. ໂດຍ ໂດຍ ໃຈເດີ ເຈົ້າຄຳເຈົ້າຄູນສາ ໂດຍ ໂດຍ. ແມ່ເພິ່ນກໍຊິນີ້ແຫຼະ ໂຕຊິຊ່ອຍ ໂຕເບິ່ງໂຕນ້ຳນີ້ແຫຼະພີ່ນ້ອງເອີຍເນາະ. ດຽວແມ່ເພິ່ນວ່າຍັງຊິເອົາແຜງໂຊລາເຊວ ແບບຕິດຕັ້ງແບບນ້ຳອັນນັ້ນເອົາວ່າຊັ້ນເນາະ ແບບຫຍຸ້ມແບບນີ້ຕະຫຼອດກໍບໍ່ໄຫວເດ້ ມັນຫັກແບບນີ້ຍັງກະເທັກບາດນີ້ພີ່ນ້ອງ ເບິດສອງອັນເລີຍ ລຳບາກເນາະ. ເອົາ ດຽວຊິໃຫ້ແມ່ເພິ່ນພິຈາລະນາເບິ່ງຕື່ມພີ່ນ້ອງເອີຍເນາະ ເລື່ອງນ້ຳເລື່ອງໃນ. ຄຳວ່າເຮັດໃຫ້ແລ້ວກໍມີແຕ່ວ່າໃຫ້ເພິ່ນໃຊ້ໃນຄົວເຮືອນເພິ່ນນີ້ແຫຼະພີ່ນ້ອງເອີຍເນາະ. ຢ້ານຄົນອື່ນຄົນໄກມາໃຊ້ຫຼາຍຄູ່ຫຼາຍຄົນ ຢ້ານມັນເພໄວນະ ມີແຕ່ຊິກຳກັບເລື່ອງໂຕນັ້ນເນາະ. ໃສ່ກຸນແຈໄວ້ ເວລາເພິ່ນບໍ່ຢູ່ບໍ່ຫຍັງກະບໍ່ຢາກໃຫ້ເດັກນ້ອຍໄປດິ້ນໄປໂລເລເລນະ. ເອົາ ໃຫ້ຖາມເບິ່ງແລ້ວມື້ນັ້ນພີ່ນ້ອງເອີຍເນາະ 11,000 12,000 ນີ້ແຫຼະເນາະ. ເປັນແຜງໃຫຍ່ ໃຊ້ແບບວ່າໄຟໃນຄົວເຮືອນກໍໄດ້ ແລ້ວກໍໄດນ້ຳນະພີ່ນ້ອງເອີຍເນາະ. ເອົາ ດຽວຈັ່ງວ່າກັນອີກຕື່ມ ພີ່ນ້ອງເອີຍເນາະ ຮ້ອນເອົ້າຂະໜາດເນາະ. ໄປ ມື້ນີ້ລາກ່ອນພີ່ນ້ອງເອີຍເນາະ ມາຢ້ຽມມາຢາມຖາມຂ່າວສ່ຳນີ້ກ່ອນເນາະ. ລາວກໍ ໂອ້ຍ ພີ່ນ້ອງເອີຍ ໜັກແລ້ວ ບໍ່ມີນ້ຳໃຊ້ວ່າຊັ້ນເນາະ. ໄປ ມື້ນີ້ຖ່າຍທຳສ່ຳນີ້ກ່ອນພີ່ນ້ອງເອີຍ ບໍ່ໄຫວ ຮ້ອນແຮງພີ່ນ້ອງເອີຍເນາະ. ໄປກ່ອນເດີ ສະບາຍດີ ສະຫວັດດີເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ໄປ ດິນບ້ານເຮົາບໍ່ຄືດິນບ້ານເພິ່ນເດ້ພີ່ນ້ອງເອີຍເນາະ. ຍາມແລ້ງນີ້ແລ້ງອີ່ຫຼີເດ້ ຫູລັບຕັບໄໝ້ອີ່ຫຼີເດ້ ແຂງອີ່ຫຼີເດ້ ດິນດອນພີ່ນ້ອງເອີຍ.